າທ່ານການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາ, ບັນດາອົງການຈັດຕັ້ງສາກົນ, ອົງການຈັດຕັ້ງສັງຄົມ, ສະມາຄົມ ແລະ ຜູ້ປະກອບການ, ນັກຄົ້ນຄວ້າວິທະຍາສາດ, ພະນັກງານ ແລະ ຄູອາຈານ, ນັກຮຽນຮູ້, ນັກສຶກສາ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດທີ່ຮັກແພງທັງຫຼາຍ. ວັນທີ 12 ຕຸລາ ເປັນວັນທີ່ມີຄວາມໝາຍສຳຄັນທາງປະຫວັດສາດ ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນ ວັນປະກາດເອກະລາດຈາກການເປັນຫົວເມືອງຂຶ້ນຂອງຈັກກະພັດຕ່າງດ້າວ, ວັນການທູດລາວ, ວັນແຫ່ງຊາດຕ້ານຢາເສບຕິດ ແລະ ກໍຍັງເປັນວັນວິທະຍາສາດແຫ່ງຊາດ. ເຊິ່ງລັດຖະບານໄດ້ຖືເອົາວັນສ້າງຕັ້ງສະພາວິທະຍາສາດເຕັກນິກແຫ່ງຊາດຄັ້ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 12 ຕຸລາ 1987 ເປັນວັນວິທະຍາສາດແຫ່ງຊາດ ແລະ ໄດ້ກຳນົດໄວ້ໃນກົດໝາຍວ່າດ້ວຍວິທະຍາສາດ ແລະ ເຕັກໂນໂລຊີ ນັບແຕ່ປີ 2013 ເປັນຕົ້ນມາ, ເຊິ່ງປີ 2025 ນີ້ ພໍດີຄົບຮອບ 38 ປີ. ເນື່ອງໃນໂອກາດວັນອັນສະຫງ່າລາສີນີ້, ຂ້າພະເຈົ້າຂໍສະແດງຄວາມຊົມເຊີຍ ແລະ ຮູ້ບຸນຄຸນເປັນຢ່າງສູງມາຍັງບັນດາທ່ານຜູ້ນຳພັກລັດ, ບັນດານັກປະຕິວັດອາວຸໂສ, ນັກຄົ້ນຄວ້າ, ນັກຮຽນຮູ້, ປັນຍາຊົນ, ຊາວຜູ້ອອກແຮງງານ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ອອກເຫື່ອເທແຮງ ແລະ ສະຕິປັນຍາ ເຂົ້າໃນການນຳພາຊີ້ນຳວຽກງານ ແລະ ປະກອບສ່ວນເຂົ້າໃນການຄົ້ນຄວ້າ, ພັດທະນາວິທະຍາສາດ, ເຕັກໂນໂລຊີ ແລະ ສ້າງນະວັດຕະກຳໃນໄລຍະຜ່ານມາຢ່າງສຸດອົກສຸດໃຈ. ໃນຊຸມປີຜ່ານມາ, ພັກ ແລະ ລັດຖະບານໄດ້ເອົາໃຈໃສ່ຕໍ່ການພັດທະນາວຽກງານວິທະຍາສາດ ແລະ ເຕັກໂນໂລຊີຢ່າງຕໍ່ເນື່ອງ, ເຊິ່ງສະແດງອອກໃນແນວທາງຂອງພັກ ແລະ ນະໂຍບາຍຂອງລັດ, ບັນດາກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ, ໂດຍໄດ້ເລັງໃສ່ພັດທະນາຊັບພະຍາກອນມະນຸດ ແລະ ການສ້າງພື້ນຖານໂຄງລ່າງສຳລັບການຄົ້ນຄວ້າ, ພັດທະນາ ແລະ ການນຳໃຊ້ຄວາມກ້າວໜ້າທາງວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອການພັດທະນາ, ເຊິ່ງໄດ້ສ້າງກົດໝາຍ, ນິຕິກຳລຸ່ມກົດໝາຍຈຳນວນຫຼາຍສະບັບ ເພື່ອເປັນພື້ນຖານໃນການເຄື່ອນໄຫວຂອງວຽກງານຄົ້ນຄວ້າວິທະຍາສາດ. ອັນພົ້ນເດັ່ນແມ່ນໄດ້ສ້າງຍຸດທະສາດ ແລະ ພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ ໄລຍະ 2026 ເຖິງ 2040. ນອກຈາກນັ້ນແລ້ວ, ຍັງໄດ້ເອົາໃຈໃສ່ກໍ່ສ້າງ, ຍົກລະດັບ ແລະ ພັດທະນານັກຄົ້ນຄວ້າ, ນັກວິທະຍາສາດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງການຄົ້ນຄວ້າວິທະຍາສາດໃນໄລຍະໃໝ່. ບັນດາທ່ານທີ່ນັບຖື ແລະ ຮັກແພງ, ວິທະຍາສາດແມ່ນພື້ນຖານໃຫ້ມະນຸດເຂົ້າໃຈຢ່າງເລິກເຊິ່ງ ແລະ ເປັນເຈົ້າຂອງທຳມະຊາດ ແລະ ສັງຄົມ, ເພື່ອໝູນໃຊ້ເຂົ້າໃນການພັດທະນາຄວາມສີວິໄລ, ປັບປຸງຄຸນນະພາບຂອງການດຳລົງຊີວິດ. ຈາກປະຫວັດສາດໄດ້ຢັ້ງຢືນໃຫ້ພວກເຮົາເຫັນວ່າ ການຂະຫຍາຍຕົວຂອງສັງຄົມມະນຸດແມ່ນຕິດພັນກັບການຄົ້ນພົບ ແລະ ການຂະຫຍາຍຕົວຂອງວິທະຍາສາດ ແລະ ເຕັກໂນໂລຊີ, ເຊິ່ງມັນເປັນໝາກຜົນໂດຍລວມຈາກການອອກແຮງງານຂອງມະນຸດ. ມີຫຼາຍຄົນອາດຈະໃຫ້ຄຳນິຍາມກ່ຽວກັບວິທະຍາສາດທີ່ມີທັງຄືກັນ ແລະ ແຕກຕ່າງກັນ, ແຕ່ສັງລວມແລ້ວ ວິທະຍາສາດມັນແມ່ນເຫດ ແລະ ຜົນ, ຄວາມຈິງ ແລະ ພາວະວິໄສ. ວິທະຍາສາດມັນແມ່ນເລື່ອງກົດເກນ, ມັນແມ່ນເລື່ອງຂອງລະບົບ ແລະ ຕັກກະ. ສປປ ລາວ ໃນເງື່ອນໄຂຂອງການເຊື່ອມໂຍງກັບພາກພື້ນ ແລະ ສາກົນ, ຍິ່ງມີຄວາມຕ້ອງການສູງໃນການພັດທະນາຊັບພະຍາກອນມະນຸດໃຫ້ທຽບທັນກັບພາກພື້ນ ແລະ ສາກົນ, ເຊິ່ງໃນນັ້ນສິ່ງທີ່ຂາດບໍ່ໄດ້ໃນການພັດທະນາຊັບພະຍາກອນມະນຸດ ແມ່ນຕ້ອງຮູ້ຈັກຄົ້ນຄວ້າ, ໝູນໃຊ້ວິທະຍາສາດເຂົ້າໃນການພັດທະນາຄົນ, ພັດທະນາເສດຖະກິດສັງຄົມຂອງປະເທດ ໂດຍສອດຄ່ອງກັບສະພາບ ແລະ ເງື່ອນໄຂຕົວຈິງຂອງປະເທດລາວ. ດັ່ງນັ້ນ, ໃນໂອກາດວັນວິທະຍາສາດແຫ່ງຊາດ 12 ຕຸລາ 2025 ຄົບຮອບ 38 ປີ, ໃນປີນີ້ ຂ້າພະເຈົ້າມີຄວາມມຸ່ງຫວັງ ຢາກໃຫ້ນັກຄົ້ນຄວ້າ, ນັກວິທະຍາສາດຂອງລາວ ຮູ້ປະດິດສ້າງ ແລະ ຮູ້ໝູນໃຊ້ວິທະຍາສາດເຂົ້າໃນການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ ນັບມື້ນັບແຂງແຮງ ແລະ ທົ່ວເຖິງ. ຍ້ອນແນວນັ້ນ ຈຶ່ງຂໍຮຽກຮ້ອງມາຍັງບັນດາທ່ານດັ່ງນີ້. ອັນທີໜຶ່ງ, ພວກເຮົາທຸກຄົນຈົ່ງປະດິດສ້າງ ແລະ ກະທຳຕາມຫຼັກວິທະຍາສາດ, ນຳໃຊ້ກົດເກນທາງວິທະຍາສາດເຂົ້າໃນການແກ້ໄຂບັນຫາການຜະລິດ, ການດຳລົງຊີວິດ ແລະ ການພັດທະນາຢູ່ໃນທຸກການເຄື່ອນໄຫວຂອງຕົນ, ບໍ່ຝືນກົດເກນທຳມະຊາດ ແລະ ກົດເກນສັງຄົມ. ອັນທີສອງ, ບັນດາທ່ານຜູ້ປະກອບການ, ນັກຄົ້ນຄວ້າວິທະຍາສາດ, ກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນ ຈົ່ງຮ່ວມແຮງຮ່ວມໃຈກັນສົ່ງເສີມ ແລະ ພັດທະນາວຽກງານຄົ້ນຄວ້າວິທະຍາສາດ ໃຫ້ເປັນຂະບວນການຟົດຟື້ນ ແລະ ແຂງແຮງໃນຂອບເຂດທົ່ວປະເທດ. ອັນທີສາມ, ເສີມຂະຫຍາຍຄວາມຮູ້, ພູມປັນຍາດ້ານວິທະຍາສາດ, ເຕັກໂນໂລຊີ ຂອງບັນພະບຸລຸດລາວບັນດາເຜົ່າ ໃຫ້ໄດ້ຮັບການຮັກສາ, ຟື້ນຟູ, ພັດທະນາຕໍ່ຍອດ ແລະ ສາມາດນຳໃຊ້ເຂົ້າໃນການແກ້ໄຂບັນຫາການດຳລົງຊີວິດ ແລະ ຕອບສະໜອງຄວາມຮຽກຮ້ອງຕ້ອງການໃນການພັດທະນາໃນປັດຈຸບັນ ແລະ ອະນາຄົດ. ອັນທີສີ່, ສ້າງຈິດສຳນຶກ, ປູກຝັງໃຫ້ລູກຫຼານ, ນັກຮຽນ, ນັກສຶກສາ ເຂົ້າໃຈ ແລະ ສົນໃຈວິທະຍາສາດໃຫ້ນັບມື້ນັບຫຼາຍຂຶ້ນ, ຕິດພັນກັບການສ້າງໃຫ້ເຂົາເຈົ້າຮັກ, ມັກໃນການຮຽນ, ການອ່ານ, ການຄົ້ນຄວ້າເພື່ອສັງຄົມແຫ່ງການຮຽນຮູ້ຕະຫຼອດຊີວິດ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງບັນດາການນຳພັກລັດ, ນັກວິທະຍາສາດ, ນັກຄົ້ນຄວ້າ, ນັກຮຽນຮູ້ ແລະ ປັນຍາຊົນທຸກທົ່ວໜ້າ, ຕະຫຼອດຮອດນັກສຶກສາ, ນັກຮຽນຮູ້ ແລະ ປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ, ມີພະລາໄມສົມບູນ, ມີຄວາມສຸກ, ຄວາມຈະເລີນ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ວຽກງານຂອງບັນດາທ່ານ. ຊົມເຊີຍວັນວິທະຍາສາດແຫ່ງຊາດ 12 ຕຸລາ ຢ່າງສຸດໃຈ.